ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເປັນຫຍັງມາໃນໄລຍະນີ້ ຫຼືວ່າຕົກມາໃນປັດຈຸບັນນີ້ນະ ພວກເຮົາຈຶ່ງສັງເກດເຫັນສະຫະລັດອາເມລິການີ້ ພະຍາຍາມເກາະຜິດເກາະແມ່ນ ແລະກໍພະຍາຍາມເຮັດສົງຄາມກັບປະເທດຈີນໃນທຸກໆຂົງເຂດເດ້ທ່ານຜູ້ຊົມ. ຄືດັ່ງທີ່ຂ້າພະເຈົ້າເວົ້າໃນວິດີໂອກ່ອນນັ້ນແຫຼະທ່ານຜູ້ຊົມ, ອາເມລິການີ້ພະຍາຍາມເກາະຜິດເກາະຖຽງ ແລ້ວກໍພະຍາຍາມຫາເລື່ອງຈີນທຸກວິຖີທາງເດ້. ບໍ່ວ່າຈະເປັນການເກາະຜິດກັນທາງດ້ານການເມືອງ, ການຍຸແຍ່ໃຫ້ປະເທດທີ່ມີຂໍ້ພິພາດ ຫຼືວ່າເປັນປໍລະປັກກັບຈີນນັ້ນ ເກາະຜິດເກາະຖຽງກັບປະເທດຈີນ, ບໍ່ວ່າຈະເປັນຟີລິບປິນບໍ, ອິນໂດເນເຊຍ, ຫວຽດນາມ, ໄຕ້ຫວັນ, ອິນເດຍ ອີ່ຫຍັງຕ່າງໆປະມານນີ້ນະ. ສະຫະລັດອາເມລິການີ້ກໍພະຍາຍາມຍຸຍົງສົ່ງເສີມໃຫ້ປະເທດເຫຼົ່ານີ້ນະ ເກາະຜິດຖຽງກັບປະເທດຈີນໃຫ້ໄດ້. ນອກຈາກນັ້ນ ອາເມລິກາເອງກໍຍັງພະຍາຍາມເຮັດສົງຄາມການຄ້າກັບປະເທດຈີນ, ເຮັດສົງຄາມເຕັກໂນໂລຊີກັບປະເທດຈີນ ແລະກໍດ້ານອື່ນໆນະ ອາເມລິກາກໍພະຍາຍາມເກາະຜິດເກາະແມ່ນກັບປະເທດຈີນ. ພ້ອມກັນນັ້ນ ອາເມລິກາກໍຍັງໄດ້ໃຊ້ວິທີການ ຫຼືວ່າຮູບແບບວິທີການໃໝ່ໆໃນການຕອບໂຕ້ຕ່າງໆນານາ ເພື່ອເອົາຊະນະປະເທດຈີນໃຫ້ໄດ້, ບໍ່ວ່າຈະເປັນການຂຶ້ນກຳແພງພາສີສິນຄ້າ, ການກ່າວໃສ່ຮ້າຍປ້າຍສີປະເທດຈີນແບບບໍ່ມີມູນຄວາມຈິງ, ການເກາະຜິດເກາະແມ່ນກັບປະເທດຈີນ ໂດຍກ່າວຫາວ່າປະເທດຈີນນັ້ນໃຫ້ຄວາມຊ່ວຍເຫຼືອປະເທດຣັດເຊຍ, ໂດຍກ່າວຫາໃຫ້ປະເທດຈີນວ່າຈີນນັ້ນໄດ້ຊື້ນ້ຳມັນຈາກຣັດເຊຍ, ໄດ້ຊື້ນ້ຳມັນຈາກອີຣານ, ຈະຕ້ອງຄວ່ຳບາດ, ຈະຕ້ອງໂຈມຕີ ເພາະວ່າລະເມີດມາດຕະການຄວ່ຳບາດຂອງສະຫະລັດອາເມລິກາຕ່າງໆນານາ. ເປັນຫຍັງອາເມລິກາຈຶ່ງຕ້ອງເຮັດແນວນັ້ນ? ເປັນຫຍັງອາເມລິກາຈຶ່ງພະຍາຍາມຊອກທຸກວິທີທາງເພື່ອເອົາຜິດກັບປະເທດຈີນ? ທ່ານຜູ້ຊົມເຄີຍຄິດຢູ່ບໍ່ທ່ານຜູ້ຊົມ? ແຕ່ວ່າຕາມທັດສະນະ ແລະກໍຕາມມຸມມອງຂອງຂ້າພະເຈົ້າ, ອັນນີ້ຕາມຄວາມຮູ້ສຶກສ່ວນຕົວເດ້, ຂ້າພະເຈົ້າຄິດວ່າສິ່ງທີ່ສະຫະລັດອາເມລິກາເຮັດຢູ່ໃນປັດຈຸບັນນີ້ນະ, ອາເມລິການັ້ນເກີດມີຄວາມຕົກສະທ້ານຢ້ານກົວຕໍ່ການພັດທະນາຂອງປະເທດຈີນເປັນຢ່າງຍິ່ງ, ບໍ່ວ່າຈະເປັນການພັດທະນາທາງດ້ານເສດຖະກິດສັງຄົມ, ການພັດທະນາທາງດ້ານການເມືອງ, ການພັດທະນາປົວແປງຊີວິດການເປັນຢູ່, ການພັດທະນາພື້ນຖານໂຄງລ່າງອີ່ຫຍັງຕ່າງໆ ແລ້ວກໍການພັດທະນາເຕັກໂນໂລຊີທີ່ມາຮັບໃຊ້ໃຫ້ແກ່ການດຳລົງຊີວິດປະຈຳວັນຂອງປະຊາຊົນຈີນນະ ມັນດີຂຶ້ນແບບກ້າວກະໂດດນະ, ແບບໜ້າມືເປັນຫຼັງມື ແລະກໍມັນແຕກຕ່າງຈາກສະຫະລັດອາເມລິກາໂດຍສິ້ນເຊີງ ທີ່ພະຍາຍາມນຳເອົາງົບປະມານ ແລະກໍນຳເອົາພາສີຂອງປະຊາຊົນຄົນອາເມລິການັ້ນ ໄປກໍ່ສົງຄາມຢູ່ນອກປະເທດ ແລະກໍເອົາເງິນນັ້ນໄປເຜົາຖິ້ມ, ບໍ່ໄດ້ເອົາເງິນພາສີຂອງປະຊາຊົນນັ້ນມາປົວແປງຊີວິດການເປັນຢູ່ ແລະກໍມາກໍ່ສ້າງພື້ນຖານໂຄງລ່າງ ຮັບໃຊ້ໃຫ້ແກ່ຊີວິດການເປັນຢູ່ຂອງປະຊາຊົນພາຍໃນປະເທດຂອງຕົນເອງນັ້ນ ໃຫ້ມັນດີຂຶ້ນແຕ່ປະການໃດທ່ານຜູ້ຊົມ. ເວົ້າໄດ້ວ່າຄຸນນະພາບຊີວິດ ຫຼືວ່າການດຳລົງຊີວິດຂອງປະຊາຊົນຈີນຢູ່ໃນປະເທດຈີນເວລານີ້ ການສ້າງການສາ ການພັດທະນາອີ່ຫຍັງຕ່າງໆນີ້ ຄຸນນະພາບຊີວິດຂອງປະຊາຊົນຄົນຈີນນີ້ ໂອ້ ຫຼາຍໆສຳນັກຂ່າວກໍໄດ້ໄປຢ້ຽມຢາມ ໄດ້ໄປສຳຜັດ ໄດ້ໄປສຳພາດແລ້ວ ມັນແຕກຕ່າງກັບປະເທດສະຫະລັດອາເມລິກາແບບກ້າວກະໂດດ ແລະກໍແບບໜ້າມືເປັນຫຼັງມືຫັ້ນແຫຼະທ່ານຜູ້ຊົມ. ເພາະສະນັ້ນ ຈາກທີ່ເມື່ອກ່ອນສະຫະລັດອາເມລິການັ້ນເຄີຍເປັນມະຫາອຳນາດ ແລະກໍເຄີຍໄດ້ປຽບປະເທດຈີນເກືອບວ່າໃນທຸກໆດ້ານ, ແຕ່ວ່າມາຮອດປັດຈຸບັນນີ້ ອາເມລິການັ້ນບໍ່ໄດ້ໄດ້ປຽບປະເທດຈີນອີກຕໍ່ໄປແລ້ວ. ຫຼາຍໆດ້ານປະເທດຈີນນັ້ນແມ່ນໝາຍຄວາມວ່າລ້ຳໜ້າ ແລະກໍກ້າວໜ້າໄປກວ່າປະເທດສະຫະລັດອາເມລິກາຫຼາຍຂຸມແລ້ວທ່ານຜູ້ຊົມ. ເພາະສະນັ້ນ ໃນຖານະທີ່ປະເທດສະຫະລັດອາເມລິກາເຄີຍເປັນປະເທດມະຫາອຳນາດ ແລະກໍເຄີຍເປັນປະເທດໜຶ່ງທີ່ເຄີຍຢູ່ເບື້ອງຫຼັງການຮຸກຮານປະເທດຈີນ ແລະກໍຖືວ່າປະເທດຈີນນັ້ນເປັນປະເທດທີ່ດ້ອຍພັດທະນາ, ເປັນປະເທດທີ່ຄວນເປັນຂ້ອຍຂ້າສະຫະລັດອາເມລິການັ້ນ, ອາເມລິກາຈຶ່ງຍອມບໍ່ໄດ້, ຈຶ່ງພະຍາຍາມລຸກຂຶ້ນມາ ແລະກໍພະຍາຍາມເກາະຜິດເກາະແມ່ນ ແລະກໍພະຍາຍາມກົດດັນ, ພະຍາຍາມບີບບັງຄັບປະເທດຈີນທຸກວິທີທາງ ເພື່ອຢາກໃຫ້ປະເທດຈີນນັ້ນເປັນແບບເດີມໆນະ, ບໍ່ໃຫ້ສາມາດລືມຕາອ້າປາກ ແລະກໍບໍ່ໃຫ້ສາມາດກ້າວຂຶ້ນມາພັດທະນາທຽບເທົ່າກັບປະເທດສະຫະລັດອາເມລິກາໄດ້ທ່ານຜູ້ຊົມ. ມັນເປັນອັນນັ້ນແຫຼະທ່ານຜູ້ຊົມ. ແຕ່ວ່າອັນໜຶ່ງອີກທີ່ສຳຄັນທີ່ປະເທດສະຫະລັດອາເມລິກາເກງກົວ ແລະກໍຢ້ານກົວປະເທດຈີນຫຼາຍທີ່ສຸດນັ້ນກໍຄືຂະໜາດ ແລະກໍຄວາມໄວໃນການພັດທະນາຂອງປະເທດຈີນນັ້ນເອງທ່ານຜູ້ຊົມ. ຄືພວກເຮົາຮູ້ນຳກັນແລ້ວວ່າກ່ຽວກັບຂະໜາດຂອງປະເທດຈີນນີ້ນະ, ປະເທດຈີນນີ້ ຄັນເວົ້າເລື່ອງຂະໜາດນີ້ ໂອ້ ກໍບໍ່ນ້ອຍໜ້າຊາດໃດໃນໂລກໃດ. ຕາມທີ່ຂ້າພະເຈົ້າຮູ້ນີ້ ເລື່ອງຂະໜາດຂອງປະເທດຈີນນີ້ ບໍ່ວ່າຈະເປັນພື້ນທີ່ກໍດີ, ປະຊາກອນກໍດີເນາະ, ຂະໜາດເສດຖະກິດອີ່ຫຍັງຕ່າງໆກໍດີເນາະ, ແລ້ວກໍຂະໜາດຂອງ GDP ອີ່ຫຍັງຕ່າງໆກໍດີນີ້ ປະເທດຈີນນີ້ກໍຖືວ່າຢືນຢູ່ໃນແຖວໜ້າຂອງໂລກ. ສຳລັບດ້ານປະຊາກອນໃນປະເທດຈີນນີ້ ຄັນເວົ້າລະຫວ່າງຈີນກັບອິນເດຍນີ້ ມັນຜັດປ່ຽນກັນອັນດັບໜຶ່ງ ອັນດັບສອງເນາະ. ບາງກໍລະນີກໍບາງເດືອນບາງຫຍັງກໍຈີນເປັນອັນດັບໜຶ່ງຂອງໂລກເລື່ອງປະຊາກອນ, ບາງເດືອນກໍອິນເດຍເປັນອັນດັບໜຶ່ງຂອງໂລກເນາະ, ເພາະວ່າການເກີດການຕາຍຫຍັງ ມັນກໍ ກ້າວຂຶ້ນຫຼຸດລົງ ກ້າວຂຶ້ນຫຼຸດລົງປະມານນີ້ນະ. ຄັນເວົ້າເລື່ອງຂະໜາດຂອງເສດຖະກິດນີ້ GDP ນີ້ ໂອ້ ກໍຖືວ່າອັນດັບສອງຂອງໂລກສຳລັບປະເທດຈີນ. ແຕ່ວ່າເວົ້າເລື່ອງກຳລັງການຊື້ນີ້ ຈີນນີ້ກໍຖືວ່າ ຢາກເວົ້າວ່າເປັນອັນດັບໜຶ່ງໃດ໋. ຈີນນີ້ມີຕະຫຼາດບໍລິໂພກຂະໜາດໃຫຍ່ເນາະ. ປະຊາກອນຂອງຈີນດຽວນີ້ 700 ລ້ານຄົນ ຖືວ່າເປັນປະຊາກອນທີ່ມີລະດັບ ເຂົາເອີ້ນວ່າຄຸນນະພາບຊີວິດທີ່ດີຂຶ້ນ ໝາຍຄວາມວ່າ medium class ເນາະ ເປັນຊົນຊັ້ນກາງໄປແລ້ວ ເຂົາມີກຳລັງການຊື້ສູງ. ເພາະສະນັ້ນ ມີຫຼາຍໆປະເທດທີ່ຕ້ອງການທຳມາຄ້າຂາຍ, ຕ້ອງການຄົບຄ້າສະມາຄົມກັບປະເທດຈີນ ແລ້ວກໍຕ້ອງການສົ່ງສິນຄ້າໄປຂາຍຍັງປະເທດຈີນ ເພາະວ່າມັນມີຕະຫຼາດບໍລິໂພກ ແລ້ວກໍມີກຳລັງການຊື້ນັ້ນສູງ. ເພາະສະນັ້ນຈຶ່ງເຮັດໃຫ້ຫຼາຍໆປະເທດນະ ຕ້ອງການຢາກຄົບຄ້າສະມາຄົມກັບປະເທດຈີນ, ຕ້ອງການຄ້າຂາຍກັບປະເທດຈີນ, ລວມທັງປະເທດສະຫະລັດອາເມລິການຳ. ນອກຈາກນັ້ນ ເວົ້າເລື່ອງຂະໜາດນີ້ ການຜະລິດຂອງຈີນນີ້ ຂະໜາດການຜະລິດຂອງຈີນນີ້ ຈີນນີ້ຄັນເວົ້າເລື່ອງຜະລິດອີ່ຫຍັງອອກມານີ້ກໍ ປາດໂທ້ ບໍ່ແມ່ນຜະລິດອັນໜຶ່ງສອງອັນເດີທ່ານຜູ້ຊົມ, ຜະລິດໃນປະລິມານທີ່ຫຼາຍໆເນາະ ຂະໜາດຂອງມັນ ຂະໜາດ ຫຼືວ່າປະລິມານການຜະລິດນະ. ຍົກຕົວຢ່າງວ່າ ອັນນັ້ນ ຜະລິດລົດນີ້ ລົດໄຟຟ້ານີ້ ເບິ່ງແມ້ ເອົາອອກໄປຈຳໜ່າຍທົ່ວບ້ານທົ່ວເມືອງ ຂອບເຂດທົ່ວໂລກ. ເວົ້າເລື່ອງຜະລິດຄອມພິວເຕີ ເຕັກໂນໂລຊີຫຍັງຕ່າງໆ ຈີນນີ້ຜະລິດອອກມາເກືອບວ່າ ໂອ້ ຜະລິດປະເທດດຽວນະ ຜະລິດໃນປະເທດຈີນປະເທດດຽວນະ ສາມາດໃຊ້ໄດ້ 40-50 ປະເທດ 100 ປະເທດ. ເບິ່ງແມ້ ຂະໜາດກຳລັງການຜະລິດຫັ້ນນະ ມັນຫຼາຍປານນັ້ນຂະໜາດໃດທ່ານຜູ້ຊົມ. ນອກຈາກນັ້ນແລ້ວກໍຍັງມີຫຼາຍອັນເນາະ ອັນທີ່ຈີນເຮັດໄດ້ນະ ເລື່ອງຂະໜາດຫັ້ນນະ ບໍ່ວ່າຈະເປັນທາງດ້ານເຕັກໂນໂລຊີນີ້ ເວົ້າເລື່ອງລິຂະສິດທາງດ້ານປັນຍານີ້ນະ ຈີນນະ ຈົດລິຂະສິດທາງດ້ານປັນຍານີ້ຫຼາຍກວ່າໝູ່ທີ່ສຸດໃນໂລກເດ້. ການຄົ້ນຄິດປະດິດແຕ່ງອີ່ຫຍັງຕ່າງໆນີ້ ຈີນນີ້ຫຼາຍທີ່ສຸດ. ແລ້ວກໍເວົ້າເລື່ອງຄວາມອົດທົນອົດກັ້ນເນາະ ເວົ້າເລື່ອງຄວາມດຸຄວາມໝັ່ນນີ້ ການສ້າງການສາ ການພັດທະນາຕ່າງໆນີ້ ຈີນນີ້ມາອັນດັບໜຶ່ງແຫຼະເນາະ. ຄັນເວົ້າເລື່ອງຄວາມມານະອົດທົນ ຄວາມບາກບັ່ນ ການເຮັດວຽກໜັກອີ່ຫຍັງຕ່າງໆ ຈີນນີ້ມາອັນດັບໜຶ່ງເດ້ເນາະ. ຄວາມສູ້ຊົນ ຄວາມເປັນຊາດນິຍົມອີ່ຫຍັງຕ່າງໆນີ້ ຈີນມາອັນດັບໜຶ່ງ. ອັນນັ້ນ ມັນເວົ້າເລື່ອງຂະໜາດນີ້ເຮັດໃຫ້ສະຫະລັດອາເມລິການີ້ຢ້ານ ເພາະວ່າສະຫະລັດອາເມລິການັ້ນຜະລິດອີ່ຫຍັງກໍຢ່ານະ ມັນກໍຍັງມີຂໍ້ຈຳກັດຢູ່ເນາະ ມັນຍັງມີຂໍ້ຈຳກັດເດ້. ແຕ່ວ່າຈີນນີ້ແຕກຕ່າງກັນ ຈີນນີ້ຜະລິດຍົນນີ້ ເບິ່ງເດີ ອັນ C909 ຫຼື C919 ນີ້ເດີ ເບິ່ງເດີ ຈີນຊິມາຕີຕະຫຼາດລົດ ຕະຫຼາດລົດນີ້ຈີນກໍຕີແລ້ວເນາະ. ລົດ EV ນີ້ຖືວ່າບໍ່ມີປະເທດໃດສູ້ຈີນໄດ້. ຕໍ່ມານີ້ຍົນເດີ ອັນ C909 ແລ້ວກໍ C91 ນີ້ ແຕ່ເບິ່ງຈີນຊິມາຕີຕະຫຼາດ ຈີນຕີຕະຫຼາດໄດ້ແນ່ນອນເລື່ອງຍົນ ເພາະວ່າໜຶ່ງມາເວົ້າເລື່ອງຄຸນນະພາບກໍໂອເຄເນາະ ຜ່ານກົມການບິນຂອງສາກົນເຂົ້າມາກວດສອບຢ່າງດີ. ອັນສອງມານີ້ມັນເວົ້າເລື່ອງປະລິມານ ຈີນນີ້ຜະລິດອອກມາໄດ້ປະລິມານຫຼາຍ. ເຮືອນີ້ຈີນນີ້ຕໍ່ ຖືວ່າເປັນອັນດັບໜຶ່ງຂອງໂລກແລ້ວປັດຈຸບັນນີ້ ຕໍ່ເຮືອບັນທຸກນີ້ນະ ຕໍ່ເຮືອບັນທຸກນັ້ນ ຕູ້ບັນທຸກຄອນເທນເນີອີ່ຫຍັງຕ່າງໆ ຖືວ່າຈີນເປັນອັນດັບໜຶ່ງ. ຍົນອັນສູ້ຮົບນີ້ ອັນ J20 ກໍດີ J35 ກໍດີ ປັດຈຸບັນນີ້ຈີນນະຜະລິດໄດ້ປີໜຶ່ງປະມານ 100 ລຳ ສຳລັບອັນ J20 ແລ້ວກໍອີ່ຫຍັງ J35 ເນາະ. ແຕ່ວ່າປັດຈຸບັນນີ້ຈີນວາງແຜນຈະໃຫ້ສາມາດຜະລິດໄດ້ປີໜຶ່ງ 400 ລຳ ທ່ານຜູ້ຊົມ. ຈີນພະຍາຍາມສ້າງສາຍການຜະລິດ ສາຍພານການຜະລິດຍົນໃຫ້ໄດ້ປີໜຶ່ງ 400 ລຳ. ເບິ່ງແມ້ ມັນຫຼາຍປານນັ້ນເດ້ ສີ່ທົບເນາະ ໃນແຕ່ລະປີນະ. ເພາະສະນັ້ນ ອັນເວົ້າເລື່ອງຂະໜາດນີ້ນະ ຈີນຖືວ່າມາເປັນອັນດັບໜຶ່ງ. ສິ່ງນີ້ແຫຼະເຮັດໃຫ້ສະຫະລັດອາເມລິກາຢ້ານປະເທດຈີນເນາະ ເພາະວ່າມື້ໜຶ່ງຢາກບໍ່ຢາກນະ ຖ້າວ່າຈີນຍັງຮັກສາລະດັບການຂະຫຍາຍຕົວໃນລັກສະນະແບບນີ້ໄດ້ ມື້ໜຶ່ງນີ້ຈີນນີ້ກໍຈະກ້າວກະໂດດຂຶ້ນມາເປັນເບີໜຶ່ງ ຫຼືວ່າມາແທນປະເທດສະຫະລັດອາເມລິກາທາງດ້ານເສດຖະກິດນີ້ໄດ້ຢ່າງແນ່ນອນ. ເຖິງແມ່ນວ່າປັດຈຸບັນນີ້ສະຫະລັດອາເມລິການັ້ນຈະຍັງເປັນມະຫາອຳນາດ ຫຼາຍໆຄົນກໍບອກວ່າຍັງເປັນເບີໜຶ່ງຂອງໂລກກໍແລ້ວແຕ່ເນາະ ແຕ່ວ່າປະເທດຈີນນີ້ມີໜີ້ສິນໜ້ອຍກວ່າປະເທດສະຫະລັດອາເມລິກາເດ້. ຈີນນີ້ມີໜີ້ສິນໜ້ອຍກວ່າ ຈີນມີໜີ້ສິນປະມານຢູ່ 19 ລ້ານລ້ານໂດລາສະຫະລັດ ແຕ່ວ່າສະຫະລັດອາເມລິການີ້ມີໜີ້ສິນປະມານຢູ່ 38.3 ລ້ານລ້ານໂດລາສະຫະລັດ. ເຫັນບໍ່? ອັນໜີ້ສິນສາທາລະນະຂອງສະຫະລັດອາເມລິກາມີຫຼາຍກວ່າ. ເພາະສະນັ້ນ ມັນເວົ້າເລື່ອງພາລະອີ່ຫຍັງຕ່າງໆຂອງສະຫະລັດອາເມລິກາ ມັນມີຫຼາຍກວ່າການໃຊ້ຈ່າຍໃນງົບປະມານ ໃນແຕ່ລະປີນີ້ ພວກເຮົາກໍເຫັນວ່າສະຫະລັດອາເມລິການີ້ ໂອ້ ປະສົບພົບພໍ້ກັບການຜ່ານແຜນການໃຊ້ຈ່າຍງົບປະມານປະຈຳປີນະ ໂອ້ ໜັກເດ້ ເຫັນບໍ່? ມັນເປັນແນວນັ້ນເດ້. ແຕ່ສຳລັບຈີນພັດບໍ່ມີບັນຫາເດ້. ບັດນີ້ ເງິນຄັງສຳຮອງລະຫວ່າງປະເທດຂອງຈີນນະ ເງິນສະສົມຂອງຈີນນະ ຕົກຢູ່ປະມານຢູ່ 43 ເປີເຊັນ ກວມເອົາໝົດ GDP ເງິນຄັງສຳຮອງຂອງປະເທດຕ່າງໆໃນຂອບເຂດທົ່ວໂລກນີ້ ຍັງບໍ່ທໍ່ເງິນຈີນນະ. ເບິ່ງແມ້ ຄວາມໃຫຍ່ໂຕມະໂຫຖານ ເວົ້າເລື່ອງຂະໜາດອັນນັ້ນເນາະ. ບັດນີ້ເວົ້າເລື່ອງຄວາມໄວ ບັດນີ້ເນາະ ສອງຢ່າງທີ່ຂ້າພະເຈົ້າເວົ້າເນາະ ຂະໜາດ ແລະ ກໍຄວາມໄວນະ. ເວົ້າເລື່ອງຄວາມໄວນີ້ ຈີນນີ້ ປາດໂທ້ ເຮັດອີ່ຫຍັງກໍໄວຂະໜາດ ບໍ່ວ່າຈະເປັນການສ້າງການສາ ການພັດທະນາອີ່ຫຍັງຕ່າງໆນີ້ ໄວເນາະ. ການສ້າງຖະໜົນຫົນທາງເນາະ ໃນວິດີໂອໜຶ່ງຂ້າພະເຈົ້າເວົ້າເນາະວ່າ ສະຫະລັດອາເມລິການີ້ເຮັດອີ່ຫຍັງກໍຊ້າເນາະ ແຕ່ວ່າຈີນເຮັດອີ່ຫຍັງກໍໄວ. ມັນສ້າງທາງນີ້ປີໜຶ່ງນີ້ນະ ອັນທາງຫຼາຍຮ້ອຍຫຼາຍພັນກິໂລແມັດນີ້ ສ້າງປີດຽວແລ້ວ ທ່ານຜູ້ຊົມ. ຈີນເຮັດນະ ຂົວບັກໃຫຍ່ນະ ຂົວຂ້າມນ້ຳຂ້າມທະເລ ຂົວຂ້າມພູເຂົານີ້ ປາ ຈີນເຮັດຄາວດຽວແລ້ວ. ຄາວດຽວນີ້ບໍ່ໝາຍຄວາມວ່າມັນບໍ່ໄດ້ມາດຕະຖານເດ້ ມັນໄດ້ມາດຕະຖານພ້ອມເດ້ ເລື່ອງການສ້າງການສາອີ່ຫຍັງຕ່າງໆ. ແຕ່ວ່າຈີນນີ້ ໂອ້ ຍອມຮັບເລີຍ ເລື່ອງເຕັກນິກໃນການສ້າງການສາ ສ້າງຖະໜົນຫົນທາງອີ່ຫຍັງຕ່າງໆກໍດີນີ້ ເມກະໂປຣເຈັກນີ້ນະ ຈີນເຮັດໄດ້ແບບເບັດເສັດເດັດຂາດ ແລ້ວກໍເດັດຂາດຂະໜາດ ເຫັນບໍ່? ມັນໄວເຖິງຂະໜາດນັ້ນ. ເພາະສະນັ້ນຈຶ່ງເຮັດໃຫ້ຫຼາຍໆປະເທດເນາະ ໂດຍສະເພາະແມ່ນປະເທດສະຫະລັດອາເມລິກາກໍດີເນາະ ແລະກໍປະເທດພັນທະມິດຂອງສະຫະລັດອາເມລິກາກໍດີ ຈຶ່ງຢ້ານປະເທດຈີນເນາະ ກ່ຽວກັບການສ້າງການສາ ການພັດທະນາອີ່ຫຍັງຕ່າງໆນີ້ ກໍຍ້ອນແນວນີ້ແຫຼະ ຍ້ອນວ່າຂະໜາດ ຍ້ອນຄວາມໄວຂອງຈີນໃນການພັດທະນາ ຈຶ່ງເຮັດໃຫ້ເຂົາເຈົ້າຢ້ານ ຢ້ານມື້ໜຶ່ງວ່າຈີນອາດຈະມາຄອງ ອີ່ຫຍັງເຂົາເອີ້ນ ສ່ວນແບ່ງທາງດ້ານການຕະຫຼາດ ຢ້ານມື້ໜຶ່ງວ່າຈີນຈະມາຄອງອັນຕະຫຼາດໂລກນະ ປະມານນີ້ ແລ້ວຕົນເອງຈະສູນເສຍຕະຫຼາດໂລກ ແລ້ວຕົນເອງຈະສູນເສຍຄວາມຍິ່ງໃຫຍ່ ຈາກທີ່ເຄີຍປ່ອຍກູ້ໃຫ້ປະເທດນັ້ນປະເທດນີ້ ຈີນກໍປ່ອຍກູ້ໃຫ້ ຈາກທີ່ເຄີຍຄ້າຂາຍຫງາຍມືກັບປະເທດນັ້ນປະເທດນີ້ ເອົ້າ ໄປໆມາໆ ກາຍເປັນສິນຄ້າຂອງຈີນໝົດໃນຕະຫຼາດນັ້ນນະ. ຫ້ວຍ ມັນບໍ່ຢ້ານແນວໃດເນາະ ສະຫະລັດອາເມລິກາມັນກໍຢ້ານເນາະ ຈາກທີ່ເຄີຍຍິ່ງໃຫຍ່ຢູ່ດີໆ ມື້ໜຶ່ງລະວັນດີຄືນດີ ແບບວ່າອັນຈີນກິນລວດມື້ນັ້ນນະ. ອັນນີ້ແຫຼະຄືສະຫະລັດອາເມລິກາຢ້ານປະເທດຈີນ. ເພາະສະນັ້ນ ອາເມລິກາຈຶ່ງພະຍາຍາມເຮັດອັນອີ່ຫຍັງກໍເອີ້ນວ່າເກາະຜິດກັບປະເທດຈີນນະ ແລ້ວກໍຊັກຊວນປະເທດນັ້ນປະເທດນີ້ ໂດຍສະເພາະແມ່ນປະເທດທີ່ອັນເປັນຄູ່ອາຄາດ ເປັນປໍລະປັກກັບປະເທດຈີນນັ້ນ ຫັນມາໂຈມຕີປະເທດຈີນ ແລ້ວກໍຫັນມາເອົາເຮັດທຸກສິ່ງທຸກຢ່າງນະ ເພື່ອເຕະຕັດຂາການພັດທະນາຂອງປະເທດຈີນນັ້ນເດ້ທ່ານຜູ້ຊົມ. ອັນນັ້ນຄືຄວາມຈິງທີ່ສະຫະລັດອາເມລິກາຢ້ານປະເທດຈີນ ທ່ານຜູ້ຊົມ. ສະບາຍດີ.